ກະຂໍສຸຂີຈະເລີນພອນ ສາທາຕົນຍາດໂຍມທັງຫຼາຍ. ມື້ນີ້ອາດຕະມາຊິພາມາຊົມສະຖານທີ່ທີ່ເປັນເຂດທໍລະນີສົງທີ່ຈະສ້າງວັດໃໝ່ເນາະ. ຕອນນີ້ເພິ່ນກຳລັງຖາງປ່າ ແລ້ວກໍມີພະເດດພະຄຸນພໍ່ທ່ານສົມບູນ ສິລິປັນໂຍ ເພິ່ນກຳລັງຢູ່ທາງນັ້ນເນາະ. ນີ້ກໍເປັນສະຖານທີ່ທໍລະນີສົງ ເປັນສະຖານທີ່ຈະສ້າງວັດເນາະ. ຕອນນີ້ທຳການເຮັດຖາງປ່າ. ແຈ້ງບໍ່? ເຫັນບໍ່? ອັນນີ້ກໍຈະເປັນຂ້າງໃນເນາະ ເພິ່ນກຳລັງຖາງ ຖາງບໍ່ທັນໄດ້ແລ້ວເທື່ອເນາະ. ຕອນນີ້ພະສົງສາມະເນນເພິ່ນກຳລັງຊິຊ່ອຍແມ່ອອກເພິ່ນເນາະ. ນຳມາເບິ່ງທາງໃນເລີຍ ພາໄປເບິ່ງເລີຍ. ເຮົາຊິຖາງປ່າວັດເນາະ. ບໍ່ຕັດມັນໃຫຍ່ເນາະ ຕັດແຕ່ຕົວນ້ອຍເນາະ. ຖ່າຍເນາະ ຈະເປັນຫຍັງ? ເອົາສົດ ຖ່າຍຕອນຍາດຶງລົງມາສົດ. ເອົາກ່ອນ ກຳລັງໄດ້ຄລິບ ໃຫ້ເຂົາເບິ່ງ. ໂອ້ຍ ໂອ້ ຕົ້ນນີ້ມີນ້ຳນີ້. ຊ່ຳນີ້ເດ້ ຕັດບໍ່ຊອດຊ່ຳນີ້. ນີ້ ເຈົ້ານ້ອຍເຮັດແລ້ວມື້ນີ້ ເບິ່ງເຈົ້ານ້ອຍ ລະວັງ. ຈົ້ານ້ອຍຂ້ອຍດຸອີ່ຫຼີ. ທາງວັດ ທາງວັດ ທາງປ່າທີ່ສ້າງວັດໃໝ່.